ຄືນນີ້ຂ້ອຍຈົນໄຂ້ ຂ້ອຍຈົນໄຫ້ຄືນນີ້. ໂອ້ ບໍ່ແລ້ວ ລົດນ້ອຍນະ ຄັນລົດໃຫຍ່ຂ້ອຍກໍຕາຍແຕ່ວານນີ້ພຸ້ນແລ້ວ ລົດຈັກນີ້. ນັ້ນແຫຼະ ຈັ່ງໂທຫາເຈົ້ານັ້ນ ໂທໃສ່ເບິດນະ ຢູ່ໃສກໍດີ ຂ້ອຍໂທວານນີ້ນະ. ແນວໃດອັນ ຮະ? ບໍ່ທັນໄດ້ຂຶ້ນໄປແລ້ວ ຄັນຂ້ອຍບໍ່ເຊົາພຸ້ນ. ຍັງເຈັບຂາເຈັບແຂ້ງຈຳເນາະ. ແນວໃດກໍພະຍາຍາມຖ້າຂ້ອຍເດີ. ບອກພໍ່ບ້ານເພິ່ນແດ່. ແນວໃດກໍຂ້ອຍຊິຂຶ້ນນັ້ນລະ ຟັງເບິ່ງຊະກ່ອນ ຂ້ອຍກໍຊິເອົາບ່າວແຫຼ້ນີ້ແຫຼະໄປນຳ ຜູ້ເຄີຍໄປນຳຂ້ອຍຫັ້ນແຫຼະ. ຂ້ອຍບໍ່ປະບ່າວແຫຼ້ດອກ. ແນວໃດກໍດີ. ຊ່ຳນີ້ກ່ອນ ບໍ່ເປັນຫຍັງ ບໍ່ເປັນຫຍັງ. ບ່ອນເຮົາໄປເຮືອນເດ້ ທີ່ເຮືອນນັ້ນ ຄຳໝັ້ນນັ້ນເດ້. ໂອ້ ເພິ່ນມີຫຍັງ ມີວຽກມາອີກບໍ່ພໍ່ໃຫຍ່? ປາດໂທ້ ວຽກພິລຶກເລີຍເນາະ. ໄປໄດ້ອັນ ເຂົາອັນຕ້ອງການກັບຂ້ອຍນັ້ນ ເຈົ້າຢ່າປະອັນຂັບລົດນັ້ນ. ໃນອັນຊາດນີ້ນັ້ນ ເຈົ້າບໍ່ຂັບແລ້ວລົດ. ບໍ່ໄດ້ ຊິໄດ້ມານອນເຝົ້າ. ເຈົ້າບໍ່ຄິດບໍ່ເຫັນໂລດ ຂ້ອຍບອກເຈົ້າເທົ່ານີ້ລະ. ລວຍແລ້ວເນາະພໍ່ໃຫຍ່ເນາະ. ໂອ້ຍ ຢ່າງຕ່ຳກໍມີດອກຜູ້ 2-3 ລ້ານ. 2-3 ລ້ານບາດໄດ໋ ບໍ່ແມ່ນກີບໄດ໋. ຫັ້ນ ໂອ້ຍ ຊັ້ນບໍ່ຢາກໄດ້ບໍ່? ຂ້ອຍເວົ້າແຈ້ງໂລດໄດ໋. ໄດ້ເງິນ ບໍ່ຢາກໄດ້. ບ້ານປໍແຫຼະໂທມານີ້ນະ. ຢາກໄດ້ເວີຍດອກ ທີ່ເວົ້າອຳຫອມໄປຈັ່ງ ເງິນນະບໍ່ຢາກໄດ້. ພໍ່ບ້ານນັ້ນ ໃຫ້ຂ້ອຍຂຶ້ນໄປເດນີ້ ພໍ່ບ້ານບ້ານປໍ ບໍ່ຢາກໄດ້ເງິນ. ໂອ້ ເສຍດາຍ ເຈົ້າໄປນຳຂ້ອຍຫາກເຈົ້າບໍ່ຮູ້ຈັກດອກ ຂ້ອຍໄປເບິ່ງເຄື່ອງ ມື້ນັ້ນນະ. ພຸ້ນ ຢູ່ພູພຸ້ນ. ເອົາຂ້ອຍຂຶ້ນໄປ ໂອ້ຍ ຫາກເສຍດາຍແຕ່ເຈັບຂາແລ້ວເນາະພໍ່ໃຫຍ່ເນາະ. ຕະກີ້ຂ້ອຍວ່າອອກພັນສາຂ້ອຍຍັງຂຶ້ນໄປ ວ່າປານນີ້ແຫຼະຂ້ອຍເຈັບຂາ ແລ້ວຂ້ອຍໂທບອກເຂົາວານນີ້ນະ ຊິບອກວ່າຂ້ອຍເຈັບຂາໄປບໍ່ໄດ້ນີ້ແຫຼະ. ນ້ຳໜັກມັນ 5 ໂລ ແນວຊິໄປເອົານະ. ຂອງດີເນາະພໍ່ໃຫຍ່ເນາະ. ດີນັ້ນແຫຼະ ຂາຍກະຊິຫວ່າງ ໂຍດໄດ້ແລ້ວຫວ່າງ 20 ກວ່າລ້ານບາດນີ້. ອໍ ໂຕ ໄດ້ກໍລວຍແລ້ວເນາະພໍ່ໃຫຍ່ເນາະ. ເຂົາເດ້ ມັນກໍຫຼາຍຄົນ ສີ່ຄົນພຸ້ນແຫຼະ. ບໍ່ໄດ້ຢາກເຮັດວຽກເລີຍ ບ່າວແຫຼ້ກໍໄດ້. ໂອ້ຍ ເຈົ້າບໍ່ຢາກ ເຈົ້າຊິໄປທໍລະມານຫົວໃຈເຈົ້າໄປຊະ. ນອນເຝົ້າແລ້ວ ບ່າວແຫຼ້ກໍມານອນເຝົ້າແລ້ວແຫຼະບາດ. ຂ້ອຍຈະວ່າມັນລືມໂລດ ຫຼາຍໆ. ເອີຍ ສັນມານອນເຝົ້ານຳເນາະ ເອີຍ ສັນເນາະ. ມາອີ່ຫຼີບໍ່ ເອີຍ ສັນ? ນອນເບິດທີມງານ. ນັ້ນແຫຼະ ໂທຖາມເພິ່ນວ່າແລ້ວແລ້ວບໍ່ນາ ຍັງ. ນອນເບິດທີມງານ. ພໍ່ໃຫຍ່ໂທຖາມເອີຍ ສັນນີ້. ຖາມແລ້ວ ຖາມລາວກວ່າ ຍັງບໍ່ແລ້ວ ລາວວ່າຍັງຂົນ ຂ້ອຍນະຂົນແລ້ວແລ້ວ ຫາກແຕ່ຍັງປັ່ນດຽວນີ້ນະ ກໍຊິໄດ້ດອກ ຫວ່າງ 30 30 ກັບ 30 ກິນເນາະ. ຂ້ອຍນະ ຜູ້ດຽວ ຫຼາຍຄົນກໍຜູ້ດຽວກໍບໍ່ເບິດດອກ. ໂຢ ຈັກຜູ້ດຽວຈັກສອງແຫຼະເນາະ. ມັນດີມັນເຊົານີ້ກໍມີຜູ້ມັກຜູ້ຮັກ ຂ້ອຍກໍເອົາມາແລ້ວຢູ່ນຳຂ້ອຍ. ມັນຊິວົນໄປສັງ ບໍ່ເບິດດອກ. ສອງກັນເນາະ. ສອງກໍບໍ່ເບິດ ສອງສາມກໍບໍ່ເບິດດອກ. ເບິດກໍຊື້ກິນເນາະ. ແມ່ນແລ້ວພໍ່ໃຫຍ່ ເງິນຊື້ເຂົ້ານີ້ ເດືອນໜຶ່ງມັນບໍ່ເບິດລ້ານດອກ. ຮະ ແມ່ນແລ້ວພໍ່ໃຫຍ່. ຈັກສອງສາມປາກນີ້ນັ້ນ ເຂົ້າອັນໂລໜຶ່ງ 10,000 ກີບ ຄືຄູ່ມື້ນີ້ ໂອ້ຍ ລ້ານໜຶ່ງກໍໄດ້ຫຼາຍໂລເນາະພໍ່ໃຫຍ່ເນາະ. ໂອ້ຍ ເປັນກະສອບລະ ຊ່ຳຊິກິນແລ້ວບາດນີ້. ມັນປານໃດນະ. ໂອ້ຍ ໂອ້ຍ ແດດນະກົວ ເດ້ ແດດເດ້ ເດ້ ແດດອອກມາໜ້ອຍໜຶ່ງເລີຍ. ຍັງໄງແຕ່ບໍ່ແດດ. ພໍດີເລີຍ ເຈົ້າກໍຕົກກ້າໃໝ່. ໂອ້ຍ ບັດຕົກກ້າບໍ່ມີນ້ຳໄປບາດນີ້. ໄປແມ່ ໄປເຮັດກິນຊັ້ນ ຂອງກິນມີຢູ່ໃນຕູ້. ກິນແລ້ວກໍມາ ຊິຕົ້ມກໍຕົ້ມ ເອົາບໍ່ແລ ກິນແລ້ວກໍມາ. ປານະເອົາ ກິນແລ້ວ ບັດຕອນເຊົ້າຕອນເພນນີ້ເດ້ ຍັງບໍ່ໄດ້ກິນ. ຕອນເພນແລ້ວ ກິນແລ້ວກໍມາ ເພນ ປາ ອັນນັ້ນແຫຼະ ຂ້ອຍຊື້ມາວານນີ້ ຄົວແລ້ວດອກ ນ້ອງຊາຍຄົວເຊົ້ານີ້. ຄົວແລ້ວມັນກໍເອົາເຂົ້າຕູ້ຫັ້ນໄວ້. ແລ້ວພໍ່ໃຫຍ່ໄດ້ມີແລ້ວບໍ່ຊັ້ນແນວກິນ? ຮະ? ພໍ່ໃຫຍ່ມີແລ້ວບໍ່ຊັ້ນແນວກິນ? ເອົາກັນເດ້ ກະຊາມແລ້ວຂ້ອຍກິນ. ຄັນມີລະຢ່າລະ ກິນແລ້ວລະກໍມາເນາະ. ນ້ອງຊາຍເຮັດແລ້ວກັບເຂົາເອົາມາສົ່ງຂ້ອຍເດ້. ກິນບໍ່ເບິດອີກຜູ້ດຽວ. ໝໍນັ້ນນັ້ນ. ແມ່ນແລ້ວພໍ່ໃຫຍ່ ມັນກິນບໍ່ໄດ້ຫຼາຍປານໃດ. ບັກຈັນນັ້ນ ຄັນປັ່ນເຂົ້າແລ້ວລະ ມັນກໍໃຫ້ໂທບອກມັນ ມັນຊິມາເອົາຂຶ້ນເລົ້າໃຫ້. ແລະເຂົ້າເກົ່ານະ ຂ້ອຍໃຫ້ມັນເອົາລົງມ້ຽນເບິດ ເອົາລົງແລ້ວເອົາໄປມ້ຽນຢູ່ເຮືອນຕ່ຳພຸ້ນ. ມ້ຽນພຸ້ນເບິດ ຂ້ອຍຊິຂາຍເບິດນະ ເຂົ້າ 20 ຊອບນະ. ສະໜຸກເອົາໄປຂາຍ ມ້ຽນດອກ. ຫັ້ນ ເອື້ອຍສັນກໍຢາກເອົາໄປຂາຍນຳບາດນີ້. ໂອ້ຍ ຂາຍກໍໄດ້ຢູ່ນຳພໍ່ໃຫຍ່ກ່ອນແຫຼະ ໄປຂາຍ. ເອົາໄປຈັງແຫຼະ. ສາວສັນຢາກຂາຍເຂົ້າພໍ່ໃຫຍ່ກໍໂຢ ໄດ້ຢູ່ນຳພໍ່ໃຫຍ່ແຫຼະ ໄປຂາຍເຂົ້າລາວ. ຂາຍໂລດນະ ເນາະ ພໍ່ໃຫຍ່ເນາະ. ເອົາໄປຢ້ານຂາຍດອກ. ໜ້າເຫັນບໍ່ ເອົາໄປຂາຍໂລດ. ຂາຍແລ້ວກໍໄດ້ມາດູແລ ເຂົ້າໃໝ່ກໍເຂົ້າໃໝ່ແລ້ວເນາະ ພໍ່ໃຫຍ່ເນາະ. ຊິຂຶ້ນເລົ້າແລ້ວເຂົ້າໃໝ່ນີ້ນະ. ຂ້ອຍອັນສີ ອັນຂ້ອຍອັນນັ້ນ ສີເຂົ້າໃໝ່ບໍ່ພໍ່ໃຫຍ່? ສີ ຫາກະສີມາ ຫວ່າງ 50 ໂລແລ້ວ ຂ້ອຍເອົາມາໃສ່ກະຖາງມ້ຽນ. ເຂົ້າໃໝ່ບໍ່ ຫຼືເຂົ້າເກົ່າ? ເຂົ້າໃໝ່ແລ້ວ. ແຮງຫອມເນາະ. ກິນມັນບໍ່ແຊບແລ້ວມັນນັ້ນແຫຼະ ຂ້ອຍສີເຂົ້າໃໝ່ມາກິນບັດ. ໂອ້ ຂ້ອຍເອົາເຂົ້າມາແລ້ວ ຂ້ອຍຕີບັດນີ້ ຕີໄດ້ສອງກະສອບ ສອງກະສອບ. ຕີ ເອົາມືຕີເຂົ້າເອົາບໍ່? ຕີເຂົ້າເອົາບໍ່? ຕີບັດນີ້ແລ້ວ. ຕີແລ້ວຂ້ອຍກໍໃຫ້ໃສ່ກະສອບ ຂ້ອຍກໍໄປສີ. ໄດ້ຈັກສອບພໍ່ໃຫຍ່ຕີເອົານະ? ໄດ້ 50 ໂລ. ເຂົ້າສອງສອບ. ພໍ່ໃຫຍ່ເກັ່ງໄປແລ້ວເນາະ ຕີຮອດເຂົ້າ. 50 ໂລເຂົ້າສານ ແລ້ວຂ້ອຍກໍເອົາມາໃສ່ກະຖາງຫັ້ນ. ຫານໂທມາອີກແລ້ວ ປ້າໂທ້ ສາຍເຂົ້າຕະຫຼອດເນາະ. ເນາະ ຄົນມີວຽກມີງານນີ້. ແນວໃດ? ຮະ? ເອີຍ ດຳມັນ ກັນກິນຂົມນຳບໍ? ແມ່ນແທ້ ບໍ່ຢູ່ໄກປານໃດ. ແລະ ສົມມຸດວ່າມັນໃຫ້ໄປເອົານຳກັນ ແລະ ອອກເງິນນັ້ນຄ່າລົດຊະບໍ່ດຽວນີ້ນະ? ຫຼາຍປານໃດອອກເງິນນັ້ນ? ເງິນນັ້ນນະ ເງິນລ້ານກີບ ມັນວ່າ ມັນຕື່ມກັນນັ້ນແຫຼະ ມັນວ່າ ເຂົາກໍຊິອອກຄືກັນ ມັນວ່າ ເຂົາຊິໄປຖ່າຍຮູບຖ່າຍຮອຍມາໃຫ້. ມັນຢູ່ໃສໝໍນັ້ນ ໃຫ້ມັນມາຫາເຕັງນີ້ ເຕັງຊິອອກຜູ້ດຽວດອກເງິນລ້ານກີບນັ້ນ ຄັນມັນເວົ້າແທ້ນັ້ນ. ຈັກວ່າອັນນັ້ນ ຈັກວ່າ ມັນວ່າ ມັນໃຫ້ອອກໄປຊິໂນ ຄັນວ່າວັນທິດວັນເສົາ. ເອີ ໄປຊິໂນກໍໄປ ໃຫ້ເຕັງເຊົາຫົວເຂົ່າເຕັງນີ້ກ່ອນ ໄປພົບກັນກັບມັນນັ້ນ ມັນຢູ່ບ້ານໃດເມືອງໃດ ຊື່ມັນແນວໃດ? ເອີ ບໍ່ເຫັນໜ້າມັນກໍໄປ ບໍ່ແມ່ນເຮົາຊິເອົາຝາກໄປໃຫ້ມັນໂລດ ເຮົາກໍບໍ່ຝາກແລ້ວ ເງິນກໍບໍ່ເຫັນໜ້າມັນຊະກ່ອນ. ເຕັງຢາກຮູ້ຈັກວ່າມັນນະບ້ານໃດເມືອງໃດ ຢູ່ເມືອງໃດບ້ານໃດນັ້ນນະ ຊື່ມັນແນວໃດນັ້ນນະ ເຕັງໃຫ້ໂລດເງິນກໍໄດ້. ຄັນຮູ້ຈັກມັນຄັກແນ່ແນວນັ້ນ ເຕັງບໍ່ຢ້ານມັນຕົ້ມເຕັງດອກ ເງິນຊ່ຳລ້ານກີບນັ້ນ. ຮະ. ຂໍແຕ່ມັນບອກເຕັງແຈ້ງແລ້ວ ຄັນວ່າມັນນັ້ນຊິຕົ້ມເຕັງ ກໍມັນສັ່ງເມຍມັນຊະກ່ອນ ສັ່ງພໍ່ມັນຊະກ່ອນ. ບັກອັນນັ້ນນັ້ນ ເຕັງຮູ້ຈັກຊື່ມັນແລ້ວນັ້ນ ເຂົ້າໃຈແລ້ວບໍ່? ເອີ ໃຫ້ມັນສັ່ງໂລດພໍ່ມັນນັ້ນ ກັບອີຕາກ້ອນນີ້ນັ້ນ. ຢ້ານມັນໄປບໍ່ທັນຫັ້ນນະ. ເອີ ເວົ້າບໍ່ທັນ ໂຕກໍຊິຮູ້ຈັກພາຍໃນເຕັງນັ້ນແນ່ ເຕັງເວົ້າປານນີ້ແຫຼະ ຢ່າມັນ ມັນຢາກເປັນໃດຕາຍກໍຢ່າດອກ. ມີໃບຂໍມັນໂລດ ມັນຢາກໄດ້ເງິນລ້ານໜຶ່ງ ເຕັງບໍ່ໃຫ້ໝູ່ໂຕເສຍດອກເງິນລ້ານ ເຕັງນີ້ເສຍຜູ້ດຽວ ເຕັງບໍ່ຢ້ານເສຍດອກ ຄັນແນມັນໄດ້ອີ່ຫຼີນັ້ນ ຮະ? ອັນໃດ? ເອົາແລ້ວ